ບັນໄດ ອັນສອງບັນໄດທາງເຮືອນຄົວກັບເຮືອນໃຫຍ່ນີ້ ເອົານຳແບບໃດຫະ? ເອີ ນີ້ລະ ເອົານຳຈັກ 1,000 ນະ. 1,000 ກັນ ຕະກີ້ວ່າເສົາ 2,000 ແມ່ນບໍ່? ໂດຍ ໂດຍ ຕົ້ນໜຶ່ງ 2,000 ບາດ. ຄືຕົບແຕ່ງແລ້ວພຸ້ນລະວ່ານີ້ຫະ? ແມ່ນ ຕົບແຕ່ງ ເຮົາຕົບແຕ່ງແລ້ວເບິດພຸ້ນແຫຼະ. ໂດຍ ສະແດງວ່າຕອນນີ້ເຮົາຍັງຄ້າງເຈົ້າຢູ່ຊະ. ຂ້ອຍກໍຍັງຄ້າງເຈົ້າຄືກັນນັ້ນແຫຼະ ຂ້ອຍບໍ່ແລ້ວເດ້. ຕ່າງຄົນຕ່າງຍັງຄ້າງກັນເນາະ. ແມ່ນ ວຽກຂ້ອຍກໍບໍ່ທັນໄດ້ແລ້ວເດ້. ເອີ ບັດນີ້ຫັ້ນ ຄືເຮືອນໃຫຍ່ນີ້ຫັ້ນ ເທົ່າໃດຫະອ້າຍ? ທັງເຮືອນໃຫຍ່ ທັງເຮືອນຄົວ ແບບລວມທັງໝົດທັງມວນທີ່ເຮົາ ຄ່າຕິດກະໂຫຼຫັ້ນນະ. ຄ່າຕິດກະໂຫຼນີ້. ໂດຍ ຖາມໄດ້ ເຜື່ອເຮົາຫາເງິນເດ້ຊະ. ຄ່າສ້າງນະ. ໂດຍ. ມັນຕົກຢູ່ 9,000 ບາດ. ໃຫ້ອ້າຍຊ່າງກ່ອນ ນັບເບິ່ງໄດ້ ມີແຕ່ວ່າຊິຄົບ ຫຼືວ່າເຮົາຫາໄດ້ ເຮົາກໍຊິໂທຫາອ້າຍເອີຍ. ໂດຍ ໂດຍ. ນີ້ເອົາສ່ຳນີ້ໄປກ່ອນ ຂອບໃຈເບິດທຸກຄົນເດີ ຊ່າງແອ ໂດຍ ບ່າວໂຈ້ ບ່າວຍອດເນາະ ເບິດທຸກຄົນ ຂອບໃຈຫຼາຍໆ ອ້າຍ. ໂດຍ ໂດຍ. ໂດຍ ບັນໄດສາມຂັ້ນ ພີ່ນ້ອງເອີຍ ມັນບໍ່ສູງແລ້ວກໍບໍ່ຕ່ຳ ພີ່ນ້ອງເອີຍ ສາມຂັ້ນເນາະ. ເຮົາມີແຕ່ຂຸດອອກ ພີ່ນ້ອງເອີຍ ເອົາໄປມາບໍ່ພໍຊ້ຳ ບາດນີ້ຫາຍູ້ດິນມາໃສ່ ແຕ່ສາມາດເຂົ້າໄດ້ແລ້ວບາດນີ້ເນາະ ເຂົ້າຫ້ອງນ້ຳຫ້ອງໃນ ທໍ່ຫ້ອງນ້ຳ ບ່າວພາມີເອົາລົງຕ່ຳແດ່ ພີ່ນ້ອງເອີຍ ເພື່ອເຮົາຄູນດິນ ເພື່ອເທກັນເປື້ອນ ພໍດີຖົມເລີຍເນາະ. ຕອນໂບກ ພີ່ນ້ອງເອີຍ ຫຼືວ່າສາບແຫຼະ ຝັ່ງໄທເພິ່ນເອີ້ນສາບເນາະ. ຮຽບຮ້ອຍແລ້ວ ຂັ້ນຕອນນີ້ໃຊ້ໄດ້ແລ້ວ ພີ່ນ້ອງເອີຍເນາະ ບໍ່ໄດ້ອາບມື້ແລງ. ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ປ້າລຸງເນາະ FC ທີ່ຮັກແພງບ່າວພາມີ ສູ່ຄູ່ສູ່ຄົນເດີ ພີ່ນ້ອງເອີຍເນາະ ສູ່ໝ່ອງສູ່ບ່ອນ ພົບພໍ້ກັບບ່າວພາມີອີກແລ້ວ ພີ່ນ້ອງເອີຍເນາະ ຊ່ວງໃກ້ຊິຄ່ຳແລ້ວ ພີ່ນ້ອງ ຕອນນີ້ເນາະ ຖືວ່າພົບພໍ້ມື້ນີ້ ພີ່ນ້ອງເອີຍ ກະຢູ່ເຮືອນໃໝ່ທາງບ່າວພາມີເດີ ພີ່ນ້ອງເອີຍ. ຢູ່ຄູ່ມື້ນີ້ກໍນອນເຮືອນໃໝ່ ພີ່ນ້ອງເອີຍ ນອນເຝົ້າເຄື່ອງເຝົ້າຂອງເນາະ ເມືອຈອບແມ່ເຖົ້າ ເມືອເຮືອນ ແລ້ວກໍອອກມາ ພີ່ນ້ອງເອີຍ ຢູ່ພີ້ແຫຼະ ພີ່ນ້ອງເນາະ. ເອົາ ເປັນຜູ້ບ່າວເຝົ້າຕູບນ້ອຍ ພີ່ນ້ອງເອີຍ ຊ່ວງນີ້ກໍໄດ້ເນາະ. ໂດຍ ເອົາ ເຮົາມາມື້ນີ້ ພີ່ນ້ອງເອີຍ ເຮືອນຊານບ່າວພາມີເນາະ ກໍຍ່າງມາໃນລະຫວ່າງຊ່າງເພິ່ນສາບແລ້ວ ພີ່ນ້ອງເອີຍ ຂັ້ນຕອນໜຶ່ງເນາະ ແຕ່ກະຍັງບໍ່ໄດ້ເສັດສົມບູນເບິດ ພີ່ນ້ອງເອີຍ ກະເສັດສົມບູນໃນພາກສ່ວນໜຶ່ງຕອນນີ້ເນາະ. ດຽວເສັດສົມບູນໃນລະຫວ່າງເພິ່ນສາບ ພີ່ນ້ອງເອີຍ ທາງນອກ ແລ້ວກະທາງໃນເນາະ ຍັງລະຫວ່າງທາງຫ້ອງຄົວ ແລ້ວກະເຮັດບັນໄດລົງມາ ພີ່ນ້ອງເອີຍ ແລ້ວກະບັນໄດຂຶ້ນເຮືອນ ຫຼືວ່າບັນໄດຂຶ້ນເຮືອນໃຫຍ່ ພີ່ນ້ອງເອີຍ ບັນໄດຂ້າງເນາະ ເພາະວ່າບ່າວພາມີບໍ່ໄດ້ເຮັດທາງໜ້າ ເຮັດຂຶ້ນທາງຂ້າງ ປ້າລຸງເອີຍເນາະ. ໂດຍ ເອົາ ຖືວ່າເຮົາກະ ມື້ນີ້ກະຊິໄດ້ຈ່າຍເງິນໃຫ້ທາງຊ່າງລົດເພິ່ນ ພີ່ນ້ອງເອີຍ ຈ່າຍພາກສ່ວນທີ່ວ່າເພິ່ນສາບກ່ອນເນາະ. ທັງໝົດທັງມວນ ທັງສາບ ທັງໃນ ແລ້ວກະທັງນອກ ພີ່ນ້ອງເອີຍ ໃນລາຄາ 18,000 ບາດເນາະ ມາບວກໃສ່ເພິ່ນຕິດກະໂຫຼ ພີ່ນ້ອງເອີຍ ຕິດກະໂຫຼ ພາສາໄທເອີ້ນກະເບື້ອງເນາະ ທາງໃນຫ້ອງນ້ຳ ກະດີໃຈຫຼາຍ ມື້ນີ້ເຮົາໄດ້ໃຊ້ຫ້ອງນ້ຳ ພີ່ນ້ອງເອີຍ ມື້ແລກທີ່ເຮົາໄດ້ໃຊ້ຫ້ອງນ້ຳເຈົ້າຂອງ ກະມື້ນັ້ນເຮົາໄປຊື້ 21 ແກັດກະບໍ່ພໍ ພີ່ນ້ອງເອີຍ ແລ້ວກະໄປຊື້ອີກສາມ ພີ່ນ້ອງເອີຍເນາະ ກະເປັນ 24 ແກັດ ທັງພື້ນ ແລ້ວກະຕິດຝາຂ້າງ ພີ່ນ້ອງເນາະ ເພິ່ນເອົາແກັດລະ 100 ບາດ ກະ 24 ແກັດ ກະ 2,400 ພີ່ນ້ອງເອີຍ ມາບວກກັບ 18,000 ກະເປັນ 20,400 ບາດ ທີ່ເຮົາຈະຈ່າຍໃຫ້ຊ່າງມື້ນີ້. ຫຼັງຈາກນີ້ ພີ່ນ້ອງເອີຍ ເຮົາກໍຈະໄດ້ໂຈະເນາະ ພີ່ນ້ອງເນາະ ຫຼືວ່າຢຸດສາກ່ອນ ເພາະວ່າບ່າວພາມີໝົດງົບແລ້ວ ພີ່ນ້ອງເອີຍເນາະ ໝົດງົບທີ່ຈະສານຕໍ່ ພີ່ນ້ອງເອີຍ ຖືວ່າໄດ້ສ່ຳນີ້ກໍຂອບບຸນຂອບຄຸນຫຼາຍໆເດີເນາະ ແມ່ໆ FC ທີ່ໄດ້ຊົດຊ່ອຍລູກຊາຍຜູ້ນີ້ເຂົ້າມາ ແລ້ວກະຂອບບຸນຂອບຄຸນນຳພັກນຳແຮງເຈົ້າຂອງນຳ ຂອບບຸນຂອບຄຸນແມ່ໆທຸກທ່ານທີ່ວ່າໃຫ້ລູກຄ່ານ້ຳມູກນ້ຳມັນ ແລະ ລູກກະໃຊ້ຈ່າຍໃນທາງທີ່ເຮັດເຮືອນເຮັດຊານ ເພາະວ່າຄວາມຝັນລູກຢາກໄດ້ເຮືອນເນາະ ລູກກະເລີຍວ່າບິແບ່ງຈາກເງິນແມ່ໆ FC ໃຫ້ ຄ່ານ້ຳມູກນ້ຳມັນກໍບໍ່ໄດ້ໃຊ້ຈ່າຍທາງອື່ນເນາະ ມີແຕ່ໂມະໃສ່ເຮັດເຮືອນເຮັດຊານ. ເດີນທາງມາຮອດຈຸດນີ້ກໍຖືວ່າໂຈະສາກ່ອນປ້າລຸງເອີຍເນາະ. ຕອນນີ້ເຮົາກະບືນພີ່ນ້ອງເອີຍ ບືນຕໍ່ ເພາະວ່າຈາກທີ່ບືນມາ ມາຮອດຈຸດນີ້ ຈຸດທີ່ວ່າເຮົາໄດ້ສາບໄດ້ໂບກເນາະ ແລ້ວກໍໄດ້ປູຫ້ອງນ້ຳ ເຮົາກໍພໍໄດ້ເຂົ້າແລ້ວ. ກໍຂອບບຸນຂອບຄຸນຫຼາຍໆເດີເນາະ. ຂໍໃຫ້ທຸກທ່ານ ແມ່ໆ FC ເອື້ອຍອ້າຍ ທີ່ວ່າໃຫ້ກຳລັງໃຈບ່າວພາມີ ຈົ່ງມີສຸຂະພາບແຂງແຮງເນາະ ພົບພໍ້ແຕ່ສິ່ງດີໆ ຄິດອັນໃດກໍຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາ. ມາຮອດຈຸດນີ້ ມື້ນີ້ພີ່ນ້ອງເອີຍ ບ່າວພາມີບໍ່ໄດ້ໃຊ້ຈ່າຍເງິນຟຸມເຟືອຍເນາະ ເກັບອອມລອມລິດມາຮອດທຸກມື້ນີ້ ກໍຫວັງວ່າແມ່ໆ FC ທຸກທ່ານກໍຈະດີໃຈທີ່ວ່າລູກມາຮອດຈຸດນີ້ ແລ້ວກະເດີນທາງມາຮອດມື້ນີ້ເນາະ. ທີ່ວ່າເງິນແມ່ໆໃຫ້ລູກ ລູກກະບໍ່ເຄີຍຊິໄປທ່ຽວໄປຫຼິ້ນ ກະມີແຕ່ຮຸບໃສ່ເຮືອນ ກະເພາະວ່າລູກຢາກໄດ້ເຮືອນເນາະ. ຄວາມຝັນກະຢາກໃຫ້ແມ່ຕູ້ມີເຮືອນຢູ່ ຢາກໃຫ້ແບບນ້ຳພັກນ້ຳແຮງຂອງຫຼານ ທີ່ວ່າເກັບຫອມລອມລິດ ໂດຍທີ່ວ່າຜ່ານມາເຮົາກະມີເຮືອນຜູ້ໃຫຍ່ເພິ່ນຊ່ອຍ ບັດນີ້ເຮົາກະເກັບຫອມລອມລິດແດ່ ຜູ້ໃຫຍ່ເພິ່ນໃຫ້ຄ່ານ້ຳມູກນ້ຳມັນ ລູກຊາຍຜູ້ນີ້ ຫຼືວ່າຫຼານຊາຍຜູ້ນີ້ກະໄດ້ເຮັດເຮືອນເຮັດຊານ ກະຢາກໃຫ້ແມ່ຕູ້ເພິ່ນເຫັນເນາະ. ແຕ່ອາດຈະຊ້າ ຫຼືວ່າບໍ່ຮູ້ວ່າມື້ໃດພີ່ນ້ອງເອີຍ ເຮົາຈະໄດ້ສານຕໍ່ ກະຝາກເປັນກຳລັງໃຈໃຫ້ບ່າວພາມີເນາະ. ກະຂອບບຸນຂອບຄຸນທີ່ວ່າຮັກແພງບ່າວພາມີພີ່ນ້ອງເອີຍ. ມາຮອດມື້ນີ້ເຮົາຊິໄປຈ່າຍເງິນໃຫ້ທາງອ້າຍລົດເພິ່ນກ່ອນປ້າລຸງເອີຍເນາະ. ຫຼາຍທ່ານກໍຖາມບ່າວພາມີເຂົ້າມາຫຼາຍ ກໍບໍ່ໄດ້ເຮັດຕໍ່ບໍ່ບ່າວພາມີເອີຍ. ກະພຸ້ນແຫຼະພີ່ນ້ອງເອີຍ ເທົ່າຫາໄດ້ ເພາະວ່າຊ່ວງນີ້ບ່າວພາມີກະຍອດວິວກະຕົກພີ່ນ້ອງເອີຍ ຫາມັນກະບໍ່ຄືເກົ່າ. ບັດນີ້ຊິຜ່ອນດິນແດ່ພີ່ນ້ອງເອີຍ ແຕ່ລະເດືອນຕ້ອງໄດ້ຈ່າຍເພິ່ນ 4,000 ກວ່າບາດເນາະ ເພາະວ່າບ່າວພາມີເລີ່ມຜ່ອນຖີ່ພີ່ນ້ອງເອີຍເນາະ. ເລີ່ມຜ່ອນຖີ່ ກະເຮັດເຮືອນໄປແດ່ ຜ່ອນຖີ່ໄປນຳພີ່ນ້ອງເອີຍ. ໃນລະຫວ່າງທີ່ 2-3 ເດືອນຜ່ານມາກະຜ່ອນຖີ່ແດ່ ຜ່ອນຖີ່ກະແສນ ຫຼາຍພໍສົມຄວນຢູ່ພີ່ນ້ອງເອີຍ ເພາະວ່າຈ່າຍໄປແລ້ວ 2-3 ເດືອນເນາະ. ກະຈົດໄວ້ ຈົດໄວ້ ຖ້າມີຫຼາຍກະຄືຈ່າຍຫຼາຍ ຖ້າມີໜ້ອຍກະຈ່າຍຕາມກຳລັງເຮົາ ແຕ່ກະບໍ່ໄດ້ໃຫ້ຫຼຸດ 4,000 ບາດແຕ່ລະເດືອນພີ່ນ້ອງເອີຍ. ບັດເກັບເງິນຮີດໂຮມມາໃສ່ເຮືອນແດ່ ຊ່ວງນີ້ກະຍັງອັນນັ້ນຢູ່ພີ່ນ້ອງເອີຍ. ເອົາ ມີຫຍັງກະກິນໄປສາກ່ອນຊ່ວງນີ້ເນາະ ກະບໍ່ໄດ້ກິນຫຼູຫຼາອີ່ຫຍັງພໍພິລຶກພີ່ນ້ອງເອີຍ ທຸກມື້ນີ້ກະໄດ້ເນາະ. ຄັນວ່າພາມີບໍ່ເວົ້າໃຫ້ຟັງ ທຸກທ່ານກໍຄືຊິບໍ່ຮູ້ເນາະພີ່ນ້ອງເນາະ ເຫັນວ່າເຮັດເຮືອນແຫຼະ ວ່າມີເງິນມີຄຳກໍບໍ່ແມ່ນເດີປ້າລຸງເອີຍ. ທີ່ມາເຮັດເຮືອນເຮັດຊານກໍຄືແຕ່ລະເດືອນເນາະພີ່ນ້ອງເນາະ ຊ່ວງນີ້ກະໝື່ນປາຍເນາະພີ່ນ້ອງເນາະ ໝື່ນປາຍ 8-9 ພັນ ຄ່າແຮງ 8-9 ພັນເງິນພີ່ນ້ອງເອີຍ ເດືອນໜຶ່ງ 8-9 ພັນ ເດືອນລະໝື່ນປາຍ ມັນກໍບໍ່ສະເໝີຕົ້ນສະເໝີອີ່ຫຍັງໄປດອກພີ່ນ້ອງເອີຍ. ເຮົາເຮັດຄລິບເນາະ ມັນກໍບໍ່ມີອີ່ຫຍັງທີ່ວ່າຈະແນ່ນອນ ແຕ່ກໍໄຄກວ່າເຮົາບໍ່ໄດ້ເຮັດຫຍັງ ໄຄກວ່າເຮົາບໍ່ລົງມືພີ່ນ້ອງເອີຍ. ໃຫ້ຄິດເບິ່ງວ່າຄລິບໜຶ່ງ 3-4 ດອນເນາະພີ່ນ້ອງເນາະ 2-3 ດອນ ເພາະວ່າວິວເຮົາບໍ່ໄດ້ຮອດໝື່ນພີ່ນ້ອງເອີຍ. ມັນກະອາດຈະບໍ່ໄດ້ຫຼາຍເນາະ ແຕ່ກະສູ້ໄປພີ່ນ້ອງເອີຍເນາະ. ໄປ ຈັ່ງໃດເຮົາກະຊິໄປມອບເງິນໃຫ້ທາງອ້າຍຊ່າງລົດກ່ອນພີ່ນ້ອງເອີຍ ແລ້ວກະຊິຖາມເພິ່ນວ່າຕ້ອງຊື້ຫຍັງມາເພີ່ມແດ່ເນາະ ຖ້າເຮົາຊິຊື້ໄວ້ເທື່ອລະໜ້ອຍຫັ້ນນະເນາະ. ຕ້ອງໄປຖາມຄ່າຊ່າງນຳເພິ່ນຕື່ມກ່ອນ ໃຫ້ຮູ້ຄ່າຊ່າງ ແລ້ວເຮົາຈັ່ງໄດ້ຮິໂຮມເລີ່ມຕົ້ນໃໝ່ ຄັນຊິເວົ້າເນາະພີ່ນ້ອງເນາະ. ໄປ ຈັ່ງໃດກະໄປຫາທາງອ້າຍລົດເພິ່ນກ່ອນພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ໄປ ຈັ່ງໃດກະຖືວ່າມື້ນີ້ເນາະ ເປັນມື້ເຮົາໄປຈ່າຍເງິນຄ່າອ້າຍຊ່າງລົດພີ່ນ້ອງເອີຍ ເພິ່ນກະເກັບເຄື່ອງເກັບຂອງແລ້ວເນາະ. ເອົາ ຈັ່ງໃດກະຝາກເບິ່ງຂັ້ນຕອນຕໍ່ໄປເດີປ້າລຸງເອີຍ. ສ່ວນເສົາທາງໜ້າສາມເສົາເນາະພີ່ນ້ອງເນາະ ເຮົາກະບໍ່ທັນຈ່າຍເພິ່ນ ເພາະວ່າເຮົາເບິດງົບ ກະຍັງບໍ່ທັນແລ້ວດອກພີ່ນ້ອງເອີຍ. ເສົາໜຶ່ງ 2,000 ເນາະ ກະ 6,000 ພີ່ນ້ອງເອີຍ ກະຍັງຄ້າງເພິ່ນຢູ່. ແລ້ວກະບັນໄດທາງໜ້າເຮືອນ ຂ້າງເຮືອນນີ້ ກັບບັນໄດເຮືອນຄົວເນາະ ກະ ພິ່ນເອົານຳ 1,000 ພີ່ນ້ອງເອີຍ ກະລວມເບິດກະ 7,000 ເນາະ. ບັດນີ້ຫາຄ່າປູກະໂລຫ້ອງນ້ຳກະ 2,400 ພີ່ນ້ອງເອີຍ ເພາະວ່າ 24 ແກັດ. ທາງຊ່າງເພິ່ນເກັບແລ້ວ. ບັນໄດສາມຂັ້ນພີ່ນ້ອງເອີຍ ມັນບໍ່ສູງແລ້ວກໍບໍ່ຕ່ຳພີ່ນ້ອງເອີຍ ສາມຂັ້ນເນາະ. ຖືວ່າລຽບຮ້ອຍແລ້ວຕອນນີ້ ກະແລ້ວຂັ້ນຕອນໂບກພີ່ນ້ອງເອີຍ ລຽບຮ້ອຍເນາະ. ຊ່າງເກັບປຸກກະທຶກແຫຼະ. ນີ້ແຫຼະເນາະ ຍັງແຕ່ເອົາຂີ້ດິນເຂົ້າພີ່ນ້ອງເອີຍ. ອັນນີ້ເພິ່ນຫາກະກໍ່ໄວ້ເນາະ ເພາະວ່າເຮົາເບິດງົບກ່ອນພີ່ນ້ອງເອີຍ. ມື້ນີ້ເພິ່ນດຳເນີນການຂ້າງນີ້ເນາະ. ມື້ນີ້ພໍດີເສັດສິ້ນພີ່ນ້ອງເອີຍ ລຽບຮ້ອຍ. ຫ້ອງນ້ຳຫ້ອງໃນເຮົາມີແຕ່ຂຸດອອກພີ່ນ້ອງເອີຍ ເອົາໄປມາບໍ່ພໍຊ້ຳ ບາດນີ້ຫາຍູ້ດິນມາໃສ່ ແຕ່ສາມາດເຂົ້າໄດ້ແລ້ວບາດນີ້ເນາະ ເຂົ້າຫ້ອງນ້ຳຫ້ອງໃນໄດ້ແລ້ວພີ່ນ້ອງເອີຍ. ເພາະວ່າທໍ່ຫ້ອງນ້ຳບ່າວພາມີເອົາລົງຕ່ຳແດ່ພີ່ນ້ອງເອີຍ ເພື່ອເຮົາຄູນດິນ ເພື່ອເທກັນເປື້ອນ ພໍດີຖົມເລີຍເນາະ. ນີ້ແມ່ນບໍ່ສ້ວມເນາະພີ່ນ້ອງເນາະ ບໍ່ເກັບນັ້ນ ອັນນີ້ແມ່ນໂຕເຮົາອາບ ແລ້ວກໍໃຫ້ມັນລົ້ນອອກມາ. ເອົາ ຖືວ່າລຽບຮ້ອຍແລ້ວເດີປ້າລຸງເອີຍເນາະ ຂັ້ນຕອນໂບກພີ່ນ້ອງເອີຍ ຫຼືວ່າສາບແຫຼະ ຝັ່ງໄທເພິ່ນເອີ້ນສາບເນາະ. ລຽບຮ້ອຍແລ້ວຂັ້ນຕອນໜຶ່ງປ້າລຸງເອີຍເນາະ. ຫ້ອງນ້ຳຫ້ອງໃນກະໃຊ້ໄດ້ລຽບຮ້ອຍເນາະ. ຢ່າຫາຍູ້ດິນມາໃສ່ເດ້ບາດນີ້ ເພາະວ່າເຈົ້າຂອງອັນຍູ້ໄປຫຼາຍພີ່ນ້ອງເອີຍ. ຫາຕັກດິນມາໃສ່ໃຫ້ເຕັມບາດນີ້ ເພື່ອເພິ່ນເທພື້ນ ບັດເຮົາມີງົບມາໄດ້ເງິນພີ່ນ້ອງເອີຍ ຫາເງິນຫາຄຳໄດ້ແລ້ວກະເທພື້ນເນາະ ແລ້ວຖົມເລີຍພີ່ນ້ອງເອີຍ ໃຫ້ເປັນພຽງເລີຍ. ມື້ນີ້ເພິ່ນໄວແຮງອີ່ຫຼີພີ່ນ້ອງເອີຍ. ເພິ່ນກໍຕໍ່ທໍ່ໄປ ນີ້ຫາທໍ່ແບບ ຕໍ່ທໍ່ໄປພຸ້ນເນາະ ເພາະວ່າເພິ່ນ ຄັນເຮົາມີເງິນມີຫຍັງກໍເຮັດບ່ອນລ້າງຖ້ວຍລ້າງຊາມ ແລ້ວກໍຄືໄຫຼລົງນີ້ພີ່ນ້ອງເອີຍ. ແລ້ວ ແລ້ວ ດີໃຈພີ່ນ້ອງເອີຍ ໄດ້ເຂົ້າຫ້ອງນ້ຳແລ້ວ ບ່າວພາມີມື້ແລງຊິຍູ້ດິນນີ້ແຫຼະພີ່ນ້ອງເອີຍ ມາໃສ່ ແລ້ວກໍເກັບກວາດທຳຄວາມສະອາດແຖວນີ້ແຫຼະ ນີ້ແຫຼະ. ເກັບແລ້ວເນາະ ຊ່າງແອເນາະ ລຽບຮ້ອຍພີ່ນ້ອງເອີຍ. ເບິ່ງຫ້ອງນ້ຳກ່ອນ ກໍຢາກມີອັນນັ້ນນ້ຳແດ່ ເພາະວ່າຍັງບໍ່ແລ້ວພີ່ນ້ອງເອີຍ. ໃສ? ອໍ ນີ້ໃຊ້ໄດ້ແລ້ວພີ່ນ້ອງເອີຍເນາະ. ໃນຊ່ວງນີ້ກະອັນແນວກົດຢູ່ພີ່ນ້ອງເອີຍ ແຕ່ເຮົາບໍ່ທັນມີທໍ່ ບໍ່ມີຫຍັງ ເຮົາກໍເລີຍວ່າຕັກເອົາກ່ອນ ກໍໄຄກວ່າບໍ່ໄດ້ ກໍໄຄກວ່າບໍ່ໄດ້ເຂົ້າເນາະພີ່ນ້ອງເນາະ. ກໍຍັງບໍ່ທັນລອງເບິ່ງດອກ ມີແຕ່ຖອກນ້ຳໃສ່ສາກ່ອນ ກໍສະບາຍພີ່ນ້ອງເອີຍ. ຍັງບໍ່ທັນລອງເນາະ. ນີ້ລຽບຮ້ອຍແລ້ວພີ່ນ້ອງເອີຍ ນ້ຳໃສແຮງ ພໍໄດ້ອາບມື້ແລງ. ແລ້ວໄປຂັ້ນຕອນສາບພີ່ນ້ອງເອີຍ ມີແຮງ. ໃນເຮືອນກະມີກະໂລຄົບເບິດແລ້ວເນາະພີ່ນ້ອງເນາະ ກະໂລທີ່ບ່າວພາມີຊື້ມາໄວ້ ທັງອັນກະໂລທາງໜ້າບ້ານ ແລ້ວກະກະໂລເຮືອນໃຫຍ່ ກະໂລອັນເຮືອນຄົວພີ່ນ້ອງເອີຍ. ຊ່າງຕຽມອຸປະກອນ ຄືຊິດົນແລ້ວພໍ້ກັນບັດນີ້ເນາະ ຊ່າງເນາະ. ເດືອນໜ້າ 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 ເດືອນໜ້າກໍບໍ່ດົນ ອີກເດືອນໜຶ່ງ. ໂດຍ ທາງນີ້ແລ້ວຫາເງິນໄດ້ມື້ໃດແລ້ວຊິໂທເດີ. ໂດຍ. ຊິຫາປົກປູນປົກຫຍັງໄວ້ທາງພີ້ກໍໄດ້. ລຸຍງານຕໍ່ບໍ່ມື້ອື່ນນີ້ຊ່າງຍອດ? ພັກຜ່ອນບໍ່? ຢ້ານສອງສາມມື້. ໂອ້ ເຮົາຊິໄປເບິ່ງ ເຮົາຊິຕຽມເຄື່ອງຕຽມຂອງອີກ ບໍ່ໄດ້ງ່າຍ. ໂດຍ ບັນໄດເອົາຂຶ້ນຂ້າງພີ່ນ້ອງເອີຍ. ເອີ ມັນນະເທຄານຖ້າ. ເອີ ນັ້ນແຫຼະ ແຕ່ມື້ອື່ນກໍເລີຍນະ ໄປເຮັດຄານນັ້ນ ເຮືອນຕາວຸນມັນທອດ. ເຮືອນໃຜເກາະ? ຢູ່ບ້ານນີ້. ເອີ ເພິ່ນມີງານເດ້ພີ່ນ້ອງເອີຍ. ເອົາ ຊ່າງລົດມາພີ້ກ່ອນ ຊິຖາມອ້າຍເພິ່ນພີ່ນ້ອງເອີຍ. ເຈົ້າເມືອໄດ້ຢູ່ບໍ່? ບໍ່ໄດ້ເອົາສະເຫຼັງມາ. ເອົາແລ້ວມາ ຂຶ້ນມາເຊັນ ເດ້ ໃສ່ທາງໜ້າມາໂຈ້ເດ້. ນັ້ນນະ. ມາພີ້ລົດ ດຽວຊິຖາມ. ໂດຍ. ຈະຖ່າຍລົດເທົ່ານັ້ນ. ພັກຜ່ອນຈັກມື້ຈັກໃດ ຈັ່ງໄປຫາງານຕໍ່ບໍ່ ຫຼືວ່າມີງານບໍ່ທັນອັນນັ້ນບໍ່? ບໍ່ ງານເກົ່າຄ້າງກໍມີຢູ່. ໂດຍ ຖືວ່າລຽບຮ້ອຍເນາະ ຊ່າງລົດເນາະ. ເອີ ລຽບຮ້ອຍ ກໍຍັງບໍ່ຮ້ອຍປານໃດແຫຼະ. ບໍ່ ຮ້ອຍທີ່ວ່າສາບນີ້ແຫຼະນີ້. ເອີ ກໍຍັງຢູ່ເດ້ເນາະ. ຍັງຢູ່. ໂດຍ. ເສົາກໍຍັງບໍ່ແລ້ວຊ້ຳ. ໂດຍ. ເສົາກໍຍັງ ເສົາກໍບໍ່ທັນແລ້ວຊ້ຳ ເສົາບໍ່ໄດ້ໂບກເລີຍເດ້. ເອົາສ່ຳນີ້ໄປກ່ອນເນາະ. ໂດຍ ດີກວ່າບໍ່ເຮັດ. ກໍບໍ່ຍາກດອກໂບກໂຕນີ້. ໂດຍ. ເອົາຫຼຽມມາຈັບນີ້ແຫຼະເດ້. ອ້າຍ ບັດນີ້ຫັ້ນ ບັນໄດ ອັນສອງບັນໄດທາງເຮືອນຄົວກັບເຮືອນໃຫຍ່ນີ້ ເອົານຳແບບໃດຫະ? ເອີ ນີ້ນະ ເອົານຳຈັກ 1,000 ນະ. 1,000. ໂດຍ. ບັດນີ້ຫັ້ນ ເສົານີ້ຫັ້ນ ເວົ້າກັນແຕ່ກີ້ວ່າເສົາ 2,000 ແມ່ນບໍ່? ໂດຍ ໂດຍ. ຕົ້ນໜຶ່ງ 2,000 ບາດ. ຄືຕົບແຕ່ງແລ້ວພຸ້ນລະວ່ານີ້ຫະ? ແມ່ນ ຕົບແຕ່ງ ເຮົາຕົບແຕ່ງແລ້ວເບິດພຸ້ນແຫຼະ. ໂດຍ ສະແດງວ່າຕອນນີ້ເຮົາຍັງຄ້າງເຈົ້າຢູ່ຊະ. ຂ້ອຍກໍຍັງຄ້າງເຈົ້າຄືກັນນັ້ນແຫຼະ ຂ້ອຍບໍ່ແລ້ວເດ້. ຕ່າງຄົນຕ່າງຍັງຄ້າງກັນເນາະ. ແມ່ນ ວຽກຂ້ອຍກໍບໍ່ທັນໄດ້ແລ້ວເດ້. ເອີ ບັດນີ້ຫັ້ນ ຄືເຮືອນໃຫຍ່ນີ້ຫັ້ນ ເທົ່າໃດຫະອ້າຍ? ທັງເຮືອນໃຫຍ່ ທັງເຮືອນຄົວ ແບບລວມທັງໝົດທັງມວນທີ່ເຮົາ ຄ່າຕິດກະໂລຫັ້ນນະ. ຄ່າຕິດກະໂລນີ້. ໂດຍ ຖາມໄດ້ເຜື່ອເຮົາຫາເງິນເດ້ຊະ. ເອີ ນັ້ນນະ ຄ່າສ້າງນະ. ໂດຍ. ມັນຕົກຢູ່ 9,000 ບາດ. 9,000. ໂດຍ. ແລ້ວຈັ່ງຖາມໄວ້ ກໍບໍ່ຮູ້ວ່າເຮົາຊິໄດ້ງ່າຍ ຫຼືວ່າໄດ້ໄວ. ໂດຍ. ເອີ ເນາະ ຄ່າສ້າງ 9,000 ອັນນີ້ກໍ 6,000 7,000 ທັງຕົບແຕ່ງບັນໄດ. ບັດນີ້ຫັ້ນ ບານໃຫຍ່ເທົ່າໃດກໍ ປະຕູໃຫຍ່ຫະອ້າຍ? ໃຫຍ່ນີ້. ໂດຍ. ບານໜຶ່ງກໍຕົກຢູ່ 400 ບາດ. 400. ໂດຍ. ບັດຫ້ອງນອນຫັ້ນເດຊະ ແຕ່ລະຫ້ອງຫັ້ນເດ? ເອີ ກໍ 400 ແຫຼະ ອັນນັ້ນແຫຼະ 400 ນະ. 400. ໂດຍ ໂດຍ ມັນເປັນງີມໜຶ່ງເດ້ ເປັນງີມໜຶ່ງ ເປັນບານໜຶ່ງ. ໂດຍ. ໂອ້ ກໍຍັງຫຼາຍຢູ່ເນາະ. ໂດຍ. ຍັງຫຼາຍຢູ່ພີ່ນ້ອງເອີຍ. ແລ້ວໂບກກໍຍັງ ບັນໄດຍັງຫຼາຍຢູ່ພີ່ນ້ອງເອີຍ. ຍັງຫຼາຍແຫຼະ ບໍ່ພຽງວຽກ ວຽກຍັງຫຼາຍ ມັນຈະໃຫ້ສົມບູນເນາະ. ໂດຍ. ເພດານກໍຍັງບໍ່ມີນີ້ ຫຼາຍອັນຫຼາຍແນວຢູ່ດອກ. ແມ່ນ ເຮືອນຄົວກໍຍັງຈັ່ງປ່າງຢູ່. ແມ່ນ ຍັງບໍ່ໄດ້ ຍັງບໍ່ໄດ້ເຫັນຫຍັງເລີຍ. ໂດຍ. ເອົາ ຖືວ່າເອົາສ່ຳນີ້ໄປກ່ອນເນາະ. ໂດຍ. ດີກວ່າເຮົາບໍ່ລົງມືເນາະ ຊ່າງລົດເນາະ. ອ້າວ ລົງມືໄດ້ສ່ຳນີ້ກໍຖືວ່າດີແລ້ວ. ໂດຍ. ກໍໄດ້ສ່ຳນີ້. ຕັ້ງແຕ່ເຮົາເລີ່ມເຮັດນີ້ຈັກເດືອນບາ? ສາມບໍ່? ຈັ່ງວ່າ ເດີ ບໍ່ຮອດຕິເນາະ. 2 ເດືອນນີ້. 2 ເດືອນນີ້ແຫຼະເນາະ. ຖືວ່າ ຈັກວັນທີແລ້ວເລີ່ມລົງມື? ເລີ່ມຕັ້ງເສົາວັນທີ 16. 16 ເດືອນຫຍັງ? 16 2 ເດືອນກ່ອນພຸ້ນແຫຼະ. ບໍ່? ແມ່ນ. 2 ເດືອນກ່ອນ ຊິເຂົ້າສາມນີ້ຕິຊະ. 3 ເດືອນເນາະ. ແມ່ນ. ເອົາ ຖືວ່າເຮົາກະຊິຈ່າຍຄ່າສ້າງນີ້ເນາະອ້າຍເນາະ. ໂດຍ. ປູກະໂລ ແລ້ວກະສາບເນາະ ສາບຫັ້ນ 18,000 ຫຼືວ່າ 18,000 ແມ່ນບໍ່? ໂດຍ. ບັດນີ້ກະໂລຫັ້ນ ມື້ນັ້ນ 21 ແກັດເນາະ ແລ້ວເຮົາຊື້ມາເພີ່ມອີກສາມ ພໍດີເປັນ 24. ໂດຍ. ກໍຕົກຢູ່ 20,400. ໂດຍ. ຊິຈ່າຍເງິນຄ່າໃຫ້ອ້າຍຊ່າງກ່ອນ ນັບເບິ່ງໄດ້ ມີແຕ່ວ່າຊິຄົບເນາະ. ໂອເຄ ຄົບແລ້ວ ເນາະ ນີ້ໄປແລ້ວບາດນີ້. ເອົາ ມີແຕ່ວ່າຄັນເຮົາມີງົບ ຫຼືວ່າເຮົາຫາໄດ້ ເຮົາກໍຊິໂທຫາອ້າຍເອີຍ. ໂດຍ ໂດຍ. ນີ້ເອົາສ່ຳນີ້ໄປກ່ອນ. ຂອບໃຈເບິດທຸກຄົນເດີ ຊ່າງແອ. ໂດຍ. ໂດຍ ບ່າວໂຈ້ ບ່າວຍອດເນາະ ເບິດສູ່ຄົນ. ຂອບໃຈຫຼາຍໆ ອ້າຍ. ໂດຍ ໂດຍ ເກັບແລ້ວບາດນີ້. ຕູ້ຈອດອີ່ຫຍັງຄົບ. ຕຳຕໍ່ຢຽບອອກທັງຂ້າງ. ເອົາ ໂຊກດີ ໂຊກດີ. ໂດຍ ໂດຍ ເອົາ ຢູ່ດີມີແຮງພຸ້ນແຫຼະ ແລະຊິມີຫຍັງຊິໂທຫາ. ຊ່າງລົດກະກັບນຳຫຼັງໝູ່ພີ່ນ້ອງເອີຍ. ຊິໄດ້ກັບປ່າແລ້ວເດີນີ້ເດີ. ໂດຍ ໂດຍ ຂອບໃຈຫຼາຍໆ ຢູ່ດີມີແຮງອ້າຍເອີຍ. ໂອເຄ ພຸ້ນແຫຼະ ໂອກາດໜ້າພຸ້ນແຫຼະ. ໂດຍ ຫາເກັບວຽກເກັບງານທາງບ້ານກ່ອນ. ໂດຍ ພໍດີຄ່ຳປຶບເນາະ. ໂດຍ ຄ່ຳຄືເກົ່າພີ່ນ້ອງເອີຍ. ຍາມຊິໄດ້ເມືອກໍມືດຄ່ຳ. ເພິ່ນເມືອແລ້ວພີ່ນ້ອງເອີຍ ມາລຸງພຸງພົ້ວຊ່າງລົດກໍໄດ້. ເອົາ ຖືວ່າປະມານນີ້ເດີເນາະ ປ້າລຸງເອີຍ. ບ່າວພາມີກະຊິທຳຄວາມສະອາດແຖວນີ້ແຫຼະພີ່ນ້ອງເອີຍ ເພາະວ່າມີທັງເສດໄມ້ ເສດກະດາດອີ່ຫຍັງຫຼາຍໆຢ່າງພີ່ນ້ອງເອີຍ ທີ່ວ່າຍັງເຕັມຢູ່ແຖວນີ້ເນາະ. ເອົາ ຈັ່ງໃດບ່າວພາມີກະກາບຂອບບຸນຂອບຄຸນຫຼາຍໆເດີເນາະ ແມ່ໆ FC ທຸກທ່ານເນາະ ທີ່ໃຫ້ກຳລັງໃຈບ່າວພາມີພີ່ນ້ອງເອີຍ. ລວມໆເບິດແຕ່ເຮົາເຮັດເຮືອນມາຮອດມື້ນີ້ ກະຊິປະມານ 2 ເດືອນປາຍ ຫຼືວ່າ 3 ເດືອນນີ້ແຫຼະພີ່ນ້ອງເອີຍ ຕັ້ງແຕ່ເລີ່ມຕັ້ງເສົາເນາະ ບ່າວພາມີກະຈຳບໍ່ໄດ້ພີ່ນ້ອງເອີຍ ຄືຊິປະມານ 3 ເດືອນນີ້ແຫຼະເນາະ. ໂດຍ ຈັ່ງໃດກໍຂອບບຸນຂອບຄຸນເນາະ ຖືວ່າຂອບບຸນຂອບຄຸນຫຼາຍໆທ່ານເນາະ ທີ່ພໍ່ໆແມ່ໆ FC ໃຫ້ກຳລັງໃຈບ່າວພາມີພີ່ນ້ອງເອີຍ ເກັບຮິໂຮມໃສ່ຈົນໄດ້ຊ່ຳນີ້ພີ່ນ້ອງເອີຍ. ໄດ້ເງິນມາແຕ່ລະເດືອນກໍເດືອນລະໝື່ນປາຍພີ່ນ້ອງເອີຍ. ຄືວ່າແຫຼະ ຍອດວິວເຮົາກໍບໍ່ໄດ້ຫຼາຍຄືໝູ່ເນາະ ທຸກມື້ນີ້ກະແຮງໜ້ອຍລົງພີ່ນ້ອງເອີຍ. ເຮັດໄດ້ຊ່ຳນີ້ກໍຖືວ່າດີກວ່າເຮົາບໍ່ເຮັດເລີຍພີ່ນ້ອງເອີຍ ດີກວ່າເຮົາບໍ່ເຮັດບໍ່ສ້າງຫຍັງ ກໍຄືຊິ ຄັນຊື້ກິນເນາະ ກໍຄືຊິເບິດໄປຊື່ໆພີ່ນ້ອງເອີຍ. ມາເຫັນຊ່ຳນີ້ບ່າວພາມີກໍດີໃຈພີ່ນ້ອງເອີຍ. ບັດນີ້ຍັງບັນໄດກັບແຕ່ງເສົາເນາະ 6,000 ພີ່ນ້ອງເອີຍ ເສົາລະ 2,000. ບັດນີ້ຫັ້ນ ຄືທີ່ເພິ່ນເອົາລາຄາ 2,000 ແມ່ນຕົບແຕ່ງທີ່ວ່າຈັບບົວຈັບຫຍັງພີ່ນ້ອງເອີຍ. ແລ້ວເຮົາກໍບໍ່ທັນຈ່າຍ ເພາະວ່າຍັງຄ້າງເພິ່ນ ເພິ່ນກໍຄ້າງເຮົາ ເຮົາກໍຄ້າງເພິ່ນພີ່ນ້ອງເອີຍ. ເຮົາກໍງົບບໍ່ພໍ ເພິ່ນກະ ຄັນຊິເຮັດ ພັດເຮົາພັດບໍ່ມີແນວຈ່າຍເພິ່ນພີ່ນ້ອງເອີຍ. ບັນໄດນີ້ຫັ້ນ ເພິ່ນເອົານຳ 500 ເນາະ ສອງອັນນີ້ພໍດີ 1,000 ພີ່ນ້ອງເອີຍ ມັນກະຫຼຸດໃຫ້ຢູ່. ຈັ່ງໃດກະຝາກເປັນກຳລັງໃຈໃຫ້ທາງບ່າວພາມີແດ່ເດີພີ່ນ້ອງເອີຍ. ຍັງບານຍັງກະຫຼອກກະໂລຫັ້ນແຫຼະພີ່ນ້ອງເນາະ. ກະໂລຫັ້ນທັງໝົດ ຕອນນີ້ເຮົາມີກະໂລແລ້ວພີ່ນ້ອງເອີຍ ກະໂລທີ່ເຮົາ ບ່າວພາມີຊື້ມາທັງນອກ ແລ້ວກະທັງໃນເນາະ ແລ້ວກະເຮືອນຄົວ ເພິ່ນເອົານຳຄ່າສ້າງແມ່ນ 9,000 ພີ່ນ້ອງເອີຍ ເບິດເຮືອນນີ້ເນາະ ປູກະໂລຫັ້ນ ຖືວ່າຫາກ່ອນພີ່ນ້ອງເອີຍ. ຈັ່ງໃດກະຝາກເປັນກຳລັງໃຈໃຫ້ແດ່ເນາະ ອາດຈະຊ້າ ກະຄ່ອຍເປັນຄ່ອຍໄປພີ່ນ້ອງເອີຍ. ຊ່ວງນີ້ເອົາຄລິບລົງກະວິວບໍ່ຄ່ອຍຂຶ້ນເດີປ້າລຸງເອີຍເນາະ. ຈັ່ງໃດກະຝາກເບິ່ງຄລິບ ແລ້ວກະເບິ່ງໂຄສະນາໃຫ້ທາງບ່າວພາມີແດ່ພີ່ນ້ອງເອີຍ. ໂດຍ ຂອບບຸນຂອບຄຸນສູ່ໝ່ອງສູ່ບ່ອນ ທີ່ວ່າຊົດຊ່ອຍບ່າວພາມີເຂົ້າມາເນາະ ທີ່ວ່າໃຫ້ຄ່ານ້ຳມູກນ້ຳມັນລູກ ລູກກະເກັບຮິໂຮມ ເກັບຫອມລອມລິບເນາະ ໄວ້ໃຊ້ຈ່າຍໃນເຮືອນໃນຊານຈົນຮອດມື້ນີ້. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວພາມີແດ່ພີ່ນ້ອງເອີຍ. ພຸ້ນແຫຼະເນາະ ເທົ່າມີງົບພຸ້ນແຫຼະພີ່ນ້ອງເອີຍ ຫາເງິນໄດ້ກ່ອນ ຊິໄດ້ໂຈະກ່ອນເນາະ ໂຈະໄວ້ກ່ອນ ເຮັດເຮືອນເຮັດຊານຊ່ວງນີ້ກໍໄດ້. ຂອບບຸນຂອບຄຸນພໍ່ໆແມ່ໆ ສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນ ທີ່ໃຫ້ກຳລັງໃຈຕະຫຼອດມາເດີພີ່ນ້ອງເອີຍ. ຖືວ່າເຮົາຈ່າຍລຽບຮ້ອຍມື້ນີ້ເນາະ ຄ່າສາບພີ່ນ້ອງເອີຍ 18,000 ຫຼືວ່າ 18,000. ບັດນີ້ຄ່າຕິດກະໂລຫ້ອງນ້ຳເນາະ ກໍຂອບບຸນຂອບຄຸນທາງແມ່ບິ້ງກັບພໍ່ເພັດ ເພິ່ນໄດ້ຊ່ອຍມາຫຼາຍມື້ແຫຼະພີ່ນ້ອງເອີຍ ຄ່ານ້ຳມູກນ້ຳມັນ. ບ່າວພາມີກໍເລີຍວ່າເອົາເງິນຈຳນວນນັ້ນໄປຊື້ກະໂລ ຫຼືວ່າກະເບື້ອງພີ່ນ້ອງເອີຍ ມາຕິດ. ບັດນີ້ຫັ້ນ ຄ່າມືເພິ່ນນັ້ນ 2,400 ພີ່ນ້ອງເອີຍ. ພາະວ່າ 24 ແກັດ ແກັດລະ 100 ເນາະ ມາບວກໃສ່ 18,000 ພໍດີ 20,400 ບາດ ພີ່ນ້ອງເອີຍ. ຂອບບຸນຂອບຄຸນພໍ່ກັບແມ່ຫຼາຍໆເດີເນາະ ແລະກໍຂອບບຸນຂອບຄຸນທາງແມ່ບຸນທະວີເນາະ ແລະກໍແມ່ໃຈດີທີ່ເພິ່ນຊ່ອຍເລີ່ມແລກຊື້ບລັອກຊື້ເສົາເນາະ ແລະກໍຂອບບຸນຂອບຄຸນແມ່ໃຈດີຈາກແຄນາດາ ທີ່ເພິ່ນໄດ້ຊົດຊ່ອຍວົງກົບບານປະຕູເນາະ ເພິ່ນບໍ່ປະສົງອອກຊື່ອອກນາມ. ຂອບບຸນຂອບຄຸນສູ່ໝ່ອງສູ່ບ່ອນ ແມ່ລັດແມ່ເຮືອງພ້ອມ ທີ່ວ່າໃຫ້ກຳລັງໃຈລູກຊາຍມາໂດຍຕະຫຼອດ ແລ້ວກະພໍ່ລຸງວັນນຳເນາະ ສູ່ໝ່ອງສູ່ບ່ອນແຫຼະພີ່ນ້ອງເອີຍ. ເພິ່ນໃຫ້ຄ່ານ້ຳມັນ ບ່າວພາມີກະເອົາມາໃສ່ເຮືອນໃສ່ຊານເນາະ. ໂດຍ ໄປ ຊະຈັ່ງໃດຄລິບນີ້ພີ່ນ້ອງເອີຍ ບ່າວພາມີກະຊິໄດ້ຂໍຈົບຄລິບກ່ອນເດີປ້າລຸງເອີຍເນາະ. ໄວ້ພົບພໍ້ກັນຄລິບໜ້າ ຝາກພໍ່ແມ່ພີ່ນ້ອງເນາະ ກົດໄລກົດແຊ ແລ້ວກະບໍ່ຂ້າມໂຄສະນາ. ເອົາ ພົບພໍ້ຄລິບໜ້າເດີພີ່ນ້ອງ. ຄລິບນີ້ສະບາຍດີພີ່ນ້ອງ.